ປາຊິວນີ້ ຖືກຢູ່ ໝານຢູ່ ໝານຢູ່ພີ່ນ້ອງ ປາຊິວ. ກາບທັກທາຍສະບາຍດີຕອນເຊົ້າພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ຕອນນີ້ກໍເວລາ 7 ໂມງ 8 ໂມງປະມານນີ້ລະພີ່ນ້ອງເອີຍ. ບ່າວຈັນອອກມາຢູ່ທົ່ງຢູ່ທ່າ ຈະມາຫາເລາະບ່ອນຕໍ່ນົກພີ່ນ້ອງເອີຍ. ແລ້ວກໍສຳຄັນກໍເອົາມອງປາຊິວມານຳນີ້ ມອງປາຊິວພີ່ນ້ອງ. ພໍດີບ່າວຈັນມາຮອດແລ້ວ ມາຈອດຢູ່ບ່ອນນັ້ນ ອັນໂຕເຂົາເຈົ້າຫາກະໄຖ ແລ້ວກະໂຕຄອງ ຄອງເຂົາເຈົ້າອັນນ່າ ໄຖແບບວ່າເປັນຄອງໄວ້ຈະເອົານ້ຳເຂົ້າຫັ້ນນະ. ຈັກແມ່ນປາຫຍັງຮູ້ແລ້ວ ຊ່ຳນີ້ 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 ປາຊິວ ປາຫຍັງ ເປັນຂາວເປັນຫົວຈຸ້ມກັນຢູ່. ມື້ນີ້ເຄື່ອງຕໍ່ກັນນີ້ພີ່ນ້ອງ ຢູ່ນີ້ໝົດ ອຸປະກອນເຄື່ອງຕໍ່ນົກຢູ່ໃນຖົງນີ້ໝົດ. ອັນນີ້ກໍສະຕາບ ນົກສະຕາບເນາະ ນົກຢາງພີ່ນ້ອງ ອັນນີ້ຢູ່ໃນນີ້. ແຕ່ວ່າບ່າວຈັນຈະຂໍອະນຸຍາດໃສ່ມອງກ່ອນ ຈຶ່ງອັນນ່າ ຈະໄປຕໍ່ນົກເພິ່ນໃຫ້ເບິ່ງ ເພາະວ່າເຫັນປາຫຼາຍໂພດພີ່ນ້ອງ. ບ່າວຈັນຄິດເສຍດາຍ ຈະໄປຕໍ່ເບິ່ງ ໄປຕໍ່ນຳກັນພີ່ນ້ອງ. ໄປໃສ່ມອງປາຊິວເບິ່ງກ່ອນ ຈັກແມ່ນປາຫຍັງກໍບໍ່ ຫຼາຍໆເດ້ ໄປເບິ່ງນຳກັນເລີຍພີ່ນ້ອງເອີຍ. ນີ້ໆ ພີ່ນ້ອງ ນີ້ໆ ເຫັນບໍ່ ນີ້ໆໆ ຫົວຈຸ້ມກັນບັກຫຼາຍໆ ນີ້ໆ ເປັນຂາວ ນີ້ໆ ເຫັນບໍ່ນີ້. ບ່າວຈັນຈະລັດຢູ່ນີ້ເດີ ລົດເຂົາເຈົ້າມາແລ້ວພີ່ນ້ອງ. ບ່າວຈັນຈະໄລ່ທາງນີ້ຂຶ້ນໄປເດີ ໄລ່ໄປມອງເຈົ້າຈອມຕັນຢູ່ພຸ້ນລະພີ່ນ້ອງ. ປາຊິວນະ ນີ້ຫາ ນີ້ເຈົ້າຂອງເພິ່ນຫາກໍມາໄຖນີ້ ເຂົາມາອີກແລ້ວເນາະ. ປາຊິວ ປາຊິວ ຍັງໄຄບ່າວຈັນເອົາມອງປາຊິວມາ ພໍຈະໄດ້ກິນຍ້ອນພີ່ນ້ອງເອີຍ. ປາຊິວມີຢູ່ ປາຊິວ ປາຊິວ ປາຊິວເດີ. ພີ່ນ້ອງ ປາຊິວ ປາຊິວ ນີ້ ຖືກຢູ່ ໝານຢູ່ ໝານຢູ່ພີ່ນ້ອງ ປາຊິວ. ພີ່ນ້ອງ ໝານຢູ່ ໝານຢູ່ ເຫັນບໍ່ນີ້ ນີ້ ນີ້ ໄດ້ມົກຢູ່ເດີ ນີ້ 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 ປາຊິວເດີ. ໂອ້ ຫຼາຍໆ ພີ່ນ້ອງ ມອງຈັນມອງປີກາຍແລ້ວ ມັນຢາກຂາດເດ້. ນີ້ ໄປເອົາປາອອກກ່ອນ. ຕັນໆ ນີ້ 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 ນີ້ກໍຍັງມີຫຼາຍນີ້ ເບິ່ງແດ່ນີ້ ຊອບແຊບ ຊອບແຊບນີ້ ເຫັນບໍ່ນີ້ ມັນມາແຕ່ຄອງນີ້ເດ້. ເອົາປາອອກກ່ອນ ບໍ່ນັ້ນຈະມາຕັນອີກ. ຕົກມາແລ້ວ ໂອ້ ພີ່ນ້ອງ ຕົກໄປເທື່ອລະໂຕສອງໂຕ. ໄປເອົາໄປອອກຢູ່ລົດຫັ້ນກ່ອນ. ໂຕນີ້ເຂົາເຈົ້າຍັງບໍ່ທັນໄຖພີ່ນ້ອງ. ອົາຖົງຢາງມາຢ່າງຄັກແນ່ພີ່ນ້ອງ. ນີ້ ໄດ້ປາຊິວແລ້ວພີ່ນ້ອງ. ໂອ້ ຍັງໄຄເອົາ ບ່າວຈັນບໍ່ມາດົນແລ້ວ ນ້ຳເຂົ້າບ່ອນອັນນ່າ ບ່ອນບ່າວຈັນເຄີຍມາຫາກິນແລ້ວເນາະ ຈະໄດ້ເກັບແຫແລ້ວໄດ້ບາດນີ້ນະ. ໂອ້ ມີປາແລ້ວເນາະ. ນີ້ປາຊິວນີ້ມັນມາແຕ່ໃສນ້ອງ? ເກັບກ່ອນ. ແຊບ ປາຊິວກິນແຊບ. ເອີຍ ບໍ່ໄດ້ນົກກໍເອົາປານີ້ໄປກິນຕົວະນີ້ ໄດ້ແລ້ວເດ້ນີ້. ນີ້ ໄປ ມານີ້ ບ່າວຈັນຈະຍ່າງໄປທາງພຸ້ນກ່ອນ ແລ້ວເອົາແຫ ເອົາມອງ ເອົາເຄື່ອງໂຕນົກໄປພ້ອມກັນເລີຍເນາະ. ໄປ ນີ້ ມອງປາຊິວເຮົານະ ໄປເລີຍພີ່ນ້ອງ. ບ່າວຈັນບໍ່ມາດົນແລ້ວນະ ນ້ຳຖ້ວມໝົດ. ນີ້ໆ ທົ່ງນາຢູ່ນີ້ກໍເຂົາກໍຖ່າຍແລ້ວນີ້ພີ່ນ້ອງ. ນີ້ ແຕ່ກີ້ຕູບຖຽງນານີ້ ບ່າວຈັນຕອນມາດັກໜູມາເດ້. ອັນນີ້ກໍນ້ຳເຂົ້າໝົດພີ່ນ້ອງ. ນັ້ນ ນີ້ ເບິ່ງທາງນີ້ນີ້ ຄອງທີ່ເມື່ອກ່ອນບ່າວຈັນມາດັກດົກວັກແຕ່ກີ້ຫັ້ນນະ ຕອນນັ້ນຍັງບໍ່ໄດ້ອັນນ່າ ເອົາຫຸ່ນມາຫຼໍ່ເທື່ອເຮີ້ຍ. ດຽວນີ້ນ້ຳເຕັມໝົດພີ່ນ້ອງ. ອຸ້ຍ ນ້ຳເຕັມເລີຍ. ນີ້ ຕັ້ງແຕ່ພີ້ໄປຮອດຢູ່ພຸ້ນພີ່ນ້ອງ. ອຸ້ຍ ສຸດແດນນ້ຳເຕັມແລ້ວພີ່ນ້ອງເອີຍ. ປານ ເປັນແຕ່ຄອງນ້ຳແລ້ວເນາະ. ນັ້ນ ນ້ຳບອກລະລາຍເຕັມອາຍະເລີຍພີ່ນ້ອງເອີຍ. ນີ້ ຊອກຫາບ່ອນໂຕນົກກັນວ່າຈະໃສ່ມອງນີ້ ບ່ອນນີ້ບໍ່ມີບ່ອນໃສ່. ມື້ໜຶ່ງຫຼັງຈາກຢູ່ນີ້ກໍບ່າວຈັນຈະກ້ຽວໄປທາງນີ້ເດີ ໂຕບ່ອນນີ້ແລ້ວກໍບ່າວຈັນຈະກ້ຽວໄປທາງພຸ້ນ ໄປທາງພຸ້ນ ໄປເບິ່ງຫາບ່ອນອັນນ່າ ໂຕນົກ ຫຼືວ່າບ່ອນໃສ່ມອງປາຊິວຫັ້ນ. ຄັນບໍ່ໄດ້ນົກກໍໃຫ້ມັນໄດ້ປານະ ຈະເຂົ້າໄປທາງພຸ້ນ. ພີ່ນ້ອງ ປາຊິວຍັງມີອີກ ບ່ອນບ່າວຈັນໃສ່ນີ້ ມັນຟູນີ້ ນີ້ ທາງເທິງນີ້ ທາງເທິງນີ້ ອັນນີ້ມັນຟູນີ້ ເມື່ອກີ້ບ່າວຈັນໃສ່ນີ້ ຍັງມີຫຼາຍຢູ່ພີ່ນ້ອງ. ນີ້ ແຖວພຸ້ນເບິ່ງແມ ພີ່ນ້ອງເອີຍ. ບ່າວຈັນຈະໄປລັດອີກກ່ອນເດີ ຈະໄປລັດມອງອີກກ່ອນພີ່ນ້ອງ. ນີ້ ປາຊິວຍັງຫຼາຍພີ່ນ້ອງເອີຍ. ນີ້ ໃສ່ບ່ອນເກົ່ານີ້ອີກກ່ອນ ຂໍຍັດກ່ອນພີ່ນ້ອງ. ບາດທີສອງນີ້ ບາດທີສອງໃສ່ບ່ອນເກົ່າກໍໄດ້ໜ້ອຍໜຶ່ງ ປາຊິວໝົດພີ່ນ້ອງ. ແນ່ ໂຕໄດ້ກິນຢູ່ເດີ ຫານົກບໍ່ໄດ້ດອກພີ່ນ້ອງນີ້ ບໍ່ທໍ່ປານີ້ລະ. ໝານໆຢູ່ ບາດສອງບ່ອນເກົ່າກໍຍັງຖືກຄືເກົ່າ. ເອົາປາອອກກ່ອນ. ອັນນີ້ບ່າວຈັນຈະພາພີ່ນ້ອງໄປເບິ່ງຢູ່ຫັ້ນກ່ອນ ບ່ອນຫັ້ນເປັນນ້ຳຕົກຕາດລະ ບ່າວຈັນບໍ່ໄດ້ມາ. ໂອ້ ຄັນວ່າເອົາແຫມາຫວ່ານມື້ນັ້ນນະ ໄດ້ຍິນພີ່ນ້ອງເຂົາວ່າປານະ ມັນຈັກມັນເບື່ອບໍ່ນະ ປາ ເຫັນເຂົາປາຕາຍຫຼາຍວ່າຊັ້ນ. ໄປ ຈະໄປເບິ່ງຢູ່ພຸ້ນລະ ບ່ອນນັ້ນນະ ແຕ່ນີ້ ເອົາແຕ່ມອງປາຊິວນີ້ໄປຄືເກົ່າເນາະ. ໄປ ໄປເບິ່ງນຳກັນ. ໄປ ບ່ອນນີ້ກໍນ້ຳລົງແລ້ວໄດ໋ ບາດນີ້ພີ່ນ້ອງເອີຍ. ໂອ້ ບັກຫອຍກໍມີເດີ ບັກຫອຍນີ້ພີ່ນ້ອງ ນີ້ໃຫຍ່ໆເດີ ບັກຫອຍກໍໄດ້ ນີ້ພີ່ນ້ອງ ອັນນີ້ບັກຫອຍເດີ ນີ້ ພີ່ນ້ອງ. ໂອ້ ມີຫອຍໄດ໋ນີ້ ພີ່ນ້ອງເອີຍ. ເກັບຫອຍບໍ່ພີ່ນ້ອງ? ນີ້ ມີຫອຍຢູ່ ນີ້ ໂອ້ ພີ່ນ້ອງນີ້ ເຫັນບໍ່? ນ້ຳລົງລະ ນີ້ ນີ້ ນ້ຳເຕັມຝັ່ງລະ ກະລົງລະບາດນີ້ນະ. ນີ້ ເກັບບັກຫອຍນີ້ນະ ພີ່ນ້ອງ ມີຫອຍຫຼາຍເດ້. ຮະ ນ້ຳເຕັມຢູ່ນີ້ລະ ນີ້ ບ່າວຈັນກໍຈະລັດມອງປາຊິວນີ້ກ່ອນເດີ. ໄດ້ແຕ່ປາຄິງໂຕດຽວ ນ້ຳມັນແຮງພີ່ນ້ອງ ນ້ຳແຮງໄຫຼ. ປານີ້ນະ ປາ ນີ້ ນ້ຳນະພີ່ນ້ອງ ນ້ຳເຂົ້າລະ. ບ່ອນນີ້ລະບ່ອນບ່າວຈັນມາຫາປາຢູ່ຕະຫຼອດນະ ແຕ່ວ່າຄອງອັນນີ້ກັບຄອງນັ້ນມັນຈອດກັນດອກ ມັນໄຫຼຕົວເທິງມາລົງມານີ້ ແບບວ່າເປັນຫ້ວຍ ແບບເພິ່ນລັກສະນະເປັນຫ້ວຍນະ. ນັ້ນມາຫວ່ານແຫພີ່ນ້ອງເອີຍ. ຍ່າງຂຶ້ນເມືອເບິ່ງເທິງນັ້ນກ່ອນພີ່ນ້ອງ ເປັນແນວໃດ ມັນມີເຫັດໃດພີ່ນ້ອງ. ນີ້ໆ ເຫັນບໍ່ ນີ້ໆ ເຫັດອອກນັ້ນນະ ນີ້ ຈັກເຫັດຫຍັງພີ່ນ້ອງເອີຍ ອາຈານບໍ່ຮູ້ເດີ ກິນນະບໍ່ກິນກໍບໍ່ຮູ້. ນີ້ໆ ປົກກະຕິນີ້ເຫັດອອກນີ້ ຈະແມ່ນເຫັດໄກ່ນ້ອຍພີ່ນ້ອງ ນີ້ ເຫັດໄກ່ນ້ອຍຫັ້ນລະພີ່ນ້ອງເອີຍ. ຕົວນີ້ຫັ້ນ ປົກກະຕິມັນອອກໄດ໋ພີ່ນ້ອງ ແຕ່ວ່າເຮົາມາ ຈະແມ່ນມັນອອກແລ້ວກໍທີ່ວ່ານັ້ນລະນີ້ເນາະ ນັ້ນພີ່ນ້ອງ. ອາຈານມາເຄີຍເຫັນນະ ມັນອອກຢູ່ແຖວນີ້ນະ. ໂອ້ ພີ່ນ້ອງເອີຍ ເບິ່ງແມ່ ນ້ຳຖ້ວມໝົດແລ້ວແຖວນີ້ນະ ເຫັນບໍ່? ນ້ຳເຂົ້າເຕັມໝົດດຽວນີ້ນະ. ແຕ່ກີ້ບ່າວຈັນກໍມາຕໍ່ນົກຢູ່ຫັ້ນເດ້. ເອົ້າ ບ່າວຈັນຈະລັດມອງຢູ່ນີ້ບາດໜຶ່ງກ່ອນພີ່ນ້ອງ ຈະໄດ້ຈັກໂຕເບິ່ງນຳກັນ. ລັດບ່ອນນີ້ແລ້ວບ່າວຈັນຈະກັບເຮືອນແລ້ວເດີພີ່ນ້ອງເອີຍ ມັນສາຍແລ້ວ. ລັດມອງປາຊິວໄດ້ຈັກໂຕບໍ່ ລຸ້ນເບິ່ງນຳກັນເນາະ ໄດ້ບໍ່ໄດ້ກໍໄດ້. ອາຈານກໍຂໍອະນຸຍາດກັບເຮືອນກ່ອນເດີ ນີ້ ບໍ່ໄດ້ຫຼາຍໄດ້ໜ້ອຍ ໄດ້ແຕ່ຊ່ຳນີ້ ໄດ້ແຕ່ໝົກໜຶ່ງ ພໍໝົກປາຊິວນະ ໝົກໃສ່ຕອງມື້ແລງ ພໍໄດ້ກິນຢູ່ ກໍນົກກໍຊິບໍ່ໂຕແລ້ວ ບໍ່ໄດ້ດອກພີ່ນ້ອງເອີຍ. ເອົາ ຂໍອະນຸຍາດກັບກ່ອນ ບາດໜ້າຈຶ່ງຈະມາໃໝ່ ບາດໜ້ານີ້ຈະເອົາແຫມາຫວ່ານເອົາພີ່ນ້ອງເອີຍເນາະ. ຈັກຈະໄດ້ຫຼືບໍ່ໄດ້ກໍບໍ່ຮູ້ ດຽວນີ້ນ້ຳຂຶ້ນແລ້ວພີ່ນ້ອງ. ພໍ້ກັນໃໝ່ໃນຄລິບໜ້າ ເບິ່ງແລ້ວກໍເຫັນຄລິບບ່າວຈັນເລີນກາຍໄປກາຍມາ ກໍຝາກໄລຝາກແຊຝາກຕິດຕາມແດ່ເດີ ກົດໄລກົດແຊກົດຄອມເມັນກັນແດ່ພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກໍຮັກແພງຄືເກົ່າພີ່ນ້ອງ ບັນດາ FC ຝັ່ງລາວໄທທີ່ເຂົ້າມາຕິດຕາມຮັບຊົມ. ພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ ບາຍບາຍພີ່ນ້ອງ ກັບກ່ອນ.